ສະບາຍດີ ສະບາຍດີລູກ. ເປັນຫຍັງ ຢາກຖາມເຫດຜົນຄືວ່າມ້າງບໍ່ໄດ້? ມັນເຮັດ ໂອ້ ມີແຕ່ວ່າຈັ່ງໃດ ໃຫ້ຖ້າໃຜ? ມີແຕ່ທ່ານອັນນັ້ນນ້ອງຊາຍເພິ່ນມາ. ອໍ ເລື່ອງຮີດຄອງມັນກະ ບາງອັນບາງຢ່າງມັນກະພໍອະນຸໂລມອະລຸ້ມອະລ່ວຍກະໄດ້ຢູ່. ແມ່ນໆ ມັນກະບໍ່ໜັກໜາປານໃດດອກ. ມັນບໍ່ຄືເຖິງວ່າເຮັດງານແຕ່ງດອງເອົາຜົວເມຍໄປຊັ້ນ ມັນແມ່ນຢູ່ ມັນໃຫຍ່ເນາະ. ມັນອັນນີ້ມັນແຄ່ວ່າສ້ອມແຊມເຮືອນຊື່ໆນະ ກະພໍມັນເປັນໄປໄດ້ບໍ່ ເຮົາກໍບໍ່ຢາກລຳບາກນ້ອງເພິ່ນ ນັ່ງລົດມາແຕ່ວຽງຈັນ. ໂອ້ ມາແຕ່ວຽງຈັນ ເບິ່ງໃກ້ໆ ເສຍເງິນເສຍຄຳ. ຢູ່ໃນເມືອງນີ້ ແຖວປາກເຊຫຍັງຄືວ່າຢູ່. ໝົດຄືນ. ນ້ອງມີຂ່າວດີຊິມາບອກທຸກຄົນ ເຈົ້າຂອງດິນເພິ່ນວ່າຊິໃຫ້ນ້ອງດື່ມ. ຊິນຳຂ່າວດີຫັ້ນໄປຝາກອ້າຍຕຽງທອງເພິ່ນເນາະ ເພິ່ນຊິວ່າຈັ່ງໃດກໍແລ້ວແຕ່ເພິ່ນເນາະ. ເອົາ ກ່າວສະບາຍດີເນາະ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວ ແລະກໍຕ່າງປະເທດນະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາເຮືອນນ້ອງເດີມຄືເກົ່າພີ່ນ້ອງເນາະ ແນວໃດຄືບໜ້າເປັນຈັ່ງໃດ ບ່າວເຈັບກໍຊິນຳມາເວົ້າເນາະ. ດຽວບ່າວເຈັບຊິພາໄປເບິ່ງນຳກັນເລີຍວ່າຊິເປັນແນວໃດເນາະ. ສະບາຍດີ ສະບາຍດີກ່ອນ. ບໍ່ ມີແຕ່ໃຫ້ເບີນຳເຮົາ ມື້ໃດເຮົາລືມເບີກໍເຮົາອັນນັ້ນ. ໂດຍ ອ່ະ ແມ່ ອ້າວ ສະບາຍດີ ຄືກັນ. ໂອ້ ກໍບໍ່ໄດ້ເດ້. ຊິໄດ້ມ້າງ ບໍ່ໄດ້ມ້າງເດ້ມື້ນີ້ເນາະ. ບໍ່ໄດ້ມ້າງ ມ້າງບໍ່ໄດ້ເດ້ ຄືບ້ານ. ສະບາຍດີ ສະບາຍດີລູກ. ເປັນຫຍັງ ຢາກຖາມເຫດຜົນຄືວ່າມ້າງບໍ່ໄດ້? ມັນເຮັດ. ໂອ້ ມີແຕ່ວ່າຈັ່ງໃດ ໃຫ້ຖ້າໃຜ? ມີແຕ່ທ່ານອັນນັ້ນນ້ອງຊາຍເພິ່ນມາ. ອໍ ບໍ່ນົບກໍໄດ້. ເຮົາຢາກນົບນີ້ຊິໄດ້. ບໍ່ ເຮົາເອົາວ່າກັນ ຄວາມໝາຍຄືຢາກແນວນີ້ ຄືຄຸຍກັນນີ້ແຫຼະ ແບບວ່າເຮັດແນວໃດ ເພາະມັນເປັນໄປໄດ້ບໍ່ ນ້ອງເພິ່ນບໍ່ມານະ ພໍເຮັດຄອບໄດ້ບໍ່ ດຽວຖາມເພິ່ນເບິ່ງນະ. ລອງໄປລົມນຳເບິ່ງ. ດຽວເຮົາ ຄືນັ້ນນີ້ ບັດຄອບອີ່ຫຼີ ອັນນັ້ນນີ້ເດ້. ລົມນຳອ້າຍ ໂທວິດີໂອຄໍໄດ້ບໍ່ ເປີດກ້ອງນີ້ ຄອບນຳກັນ ໄດ້ບໍ່ເນາະ. ບໍ່ເນາະ. ຊາວຊິຖາມແມ່ນ້ອຍເດ້. ລົມອັນນັ້ນກ່ອນ. ຖາມເບິ່ງເພິ່ນ ຖາມເບິ່ງເພິ່ນດູ ຜູ້ໃຫຍ່ຜູ້ເຕຫັ້ນແຫຼະ ໃນບ້ານນະ. ແມ່ນເດ້. ເພາະວ່າອັນນີ້ເຮົາຍັງບໍ່ ຍັງນ້ອຍເດ້. ລາວກໍບໍ່ຈັກເດ້. ແມ່ນ ເພາະວ່າມັນກະມີການປ່ຽນແປງໄປຢູ່ ເລື່ອງຮີດຄອງມັນກະ ບາງອັນບາງຢ່າງມັນກະພໍອະນຸໂລມອະລຸ້ມອະລ່ວຍກໍໄດ້ຢູ່. ແມ່ນໆ ມັນກະບໍ່ໜັກໜາປານໃດດອກ. ມັນບໍ່ຄືເຖິງວ່າເຮັດງານແຕ່ງດອງເອົາຜົວເມຍໄປຊັ້ນ ມັນແມ່ນຢູ່ ມັນໃຫຍ່ເນາະ. ມັນອັນນີ້ມັນແຄ່ວ່າສ້ອມແຊມເຮືອນຊື່ໆນະ ກະພໍມັນເປັນໄປໄດ້ບໍ່ ເຮົາກໍບໍ່ຢາກລຳບາກນ້ອງເພິ່ນ ນັ່ງລົດມາແຕ່ວຽງຈັນ. ໂອ້ ມາແຕ່ວຽງຈັນ ເບິ່ງໃກ້ໆ ເສຍເງິນເສຍຄຳ. ຢູ່ໃນເມືອງນີ້ ແຖວປາກເຊຫຍັງຄືວ່າຢູ່. ໝົດຄືນພຸ້ນເດ້ ມື້ອື່ນນີ້ຍັງບໍ່ຮອດດອກ. 700 ກິໂລ. ແມ່ນ. ສອງສາມຕໍ່ ບໍ່ໄຫວດອກ. ອຸດສ່າກຽມ ຄິດວ່າຊິໄດ້ໃສ່ກຳລັງນະ ບໍ່ໄດ້ໃສ່ພີ່ນ້ອງເອີຍ. ຄອບຮີດຄອງເຂົາເນາະ. ແມ່ນ ພີ່ນ້ອງເອີຍ ຖ້າເຂົາເຈົ້າ ໄປລົມຜູ້ໃຫຍ່ ຄອງ ວ່າບໍ່ໄດ້. ບໍ່ໄດ້. ແນວໃດກໍ ໄດ້ ບັດຮອດເພິ່ນມາຈຶ່ງໄດ້. ໂອ້ ຢ້ານບໍ່ແມ່ນອື່ນນະ ແນວເອື້ອຍເພິ່ນເບົາຂີດເຂົ້າຢູ່ນີ້ ເພິ່ນຍັງຢູ່ພຸ້ນ ຢ້ານເຈັບໄຂ້. ໂອ້ ໂອເຄ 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 ບໍ່ເປັນຫຍັງ. ບັດຮອດ ຄັນບໍ່ຮອດມື້ອື່ນລະມາຮືຮອດ ຄັນຮອດບາງທີມື້ອື່ນຮອດ. ໂດຍ ມີແຕ່ວ່າໂທຫາທີມງານເຮົາ. ໂດຍ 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 ຄັນຮອດກໍພວກເຈົ້າມາເຮັດເດີ. ໂດຍ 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 ຍິນດີ ຍິນດີ ເຮົາກໍຢາກຊ່ອຍນ້ອງເຕັມທີ່ແຫຼະແມ່. ມື້ໃດເຈົ້າມ້າງໄດ້ກໍຈັ່ງບອກເຮົາ. ແມ່ນ. ຂອບໃຈ ຢູ່ດີມີແຮງນຳກັນ ໃຫ້ອາຍຸຍືນອາຍຸຍາວ ໃຫ້ລ່ຳລວຍກວ່າໂຕນີ້. ໂດຍ ໂດຍ ໃຫ້ລ່ຳໃຫ້ລວຍຮອດຟ້າພຸ້ນ. ເອົ້າ ເງິນຄຳ ປັນບັ້ງໄຟເລີຍຄື. ຂອບໃຈຫຼາຍໆແມ່ ຂອບໃຈເດີ. ຂອບໃຈຄືກັນ ໂດຍ ແມ່ຂອບໃຈ. ໂດຍ ໂດຍ ລູກຫຼານ. ແມ່ນກັນນີ້ແຫຼະ ໃຫ້ເພິ່ນເຊັດປູກະ ແມ່ແອມນີ້ກໍ ສະບາຍດີອ້າຍເນາະ. ໂດຍ ສະບາຍດີ. ໂດຍ ຫາກະເຕະໃຫ້ລາວນີ້ແຫຼະ. ດ້ານນີ້ກໍເຮືອນອ້າຍນ້ອຍພີ່ນ້ອງ ກຳລັງສ້ອມແຊມຢູ່ ກຳລັງເຮັດສ້າງໃໝ່. ແຕ່ເບິ່ງມັນບໍ່ເປັນຕາສ້ອມຫັ້ນນະ ມັນ ອັກເບີ ມີແຕ່ໃຫ້ເພິ່ນ ຄັນຮອດ ມີຢູ່ ມີຢູ່. ໂອ້ ວ່ານ້ອງບໍ່ທັນໄດ້ມາແຕ່ວຽງ. ອໍ ຕ້ອງຖ້ານ້ອງບໍ່ນີ້? ເພາະວ່າເປັນຮີດບໍ່? ແມ່ນ. ຄັນເຮົາມາແລ້ວກໍບໍ່ໄດ້ເນາະ ຕ້ອງຖ້ານ້ອງ. ພານ້ອງ ມາແຕ່ວຽງພຸ້ນ ໂອ້ ພີ່ນ້ອງເອີຍເນາະ. ແມ່ນ ກະ ໂອ້ ກະຢູ່ຕົ້ນນ້ອງເພິ່ນໄດ້ບາດນີ້ ກັບໄປກັບມາ. ແມ່ນ ເມື່ອກີ້ນີ້ປຶກສາຜູ້ໃຫຍ່ຢູ່ ແຕ່ວ່າເຂົາບໍ່ອະນຸຍາດ ເພາະວ່າຜິດຮີດນະ ເຂົາຢ້ານ ຜິດຮີດຜິດຄອງເຂົາແມ່ນບໍ່? ແມ່ນ ຜິດຮີດຜິດ ເນາະ. ແມ່ນ ອຸດສ່າກຽມໃໝ່ຄັກແນ່ ສັງກະສີກໍມີ ທີມງານເຮົາກໍຊື້ໄວ້ແລ້ວ. ວ່າບ່າວນຸ່ງກັບທີມງານຊິມ້າງເລີຍພີ່ນ້ອງເອີຍເນາະ ເພາະວ່າເຮົາຊິມຸງແຕ່ສັງກະສີນີ້ກ່ອນ ເພາະວ່າທາງນີ້ເຮົາບໍ່ທັນມ້າງນະ ເພາະວ່າເຮົາຢາກໃຫ້ມັນແລ້ວທາງເທິງກ່ອນ ເພາະມັນຮົ່ວແຮງພີ່ນ້ອງ ເພາະວ່າຝົນຕົກມັນກໍເຮັດໃຫ້ ເອີ້ນວ່າ ດີໃຈເດ້ບັດນີ້. ດີໃຈ ດີໃຈແຮງບໍ່? ດີໃຈແຮງ ດີໃຈ ແຕ່ວ່າອົດກ່ອນ ເຮົາບໍ່ທັນເຮັດເດ້ ມີແຕ່ວ່າລໍຖ້າພຸ້ນແຫຼະ ລໍຖ້ານ້ອງມາພຸ້ນແຫຼະເນາະ. ໂດຍ ແຕ່ວ່າກໍຈັ່ງໃດກໍມັນຄືວ່າຊິແລ້ວເດ້ພີ່ນ້ອງເອີຍເນາະ ມັນກໍຄົບໄດ້ໄມ້ ແມ່ນ ໄມ້ຄົບ ກໍໄມ້ເດ້ ຄືວ່າຄົບໄມ້ຄົບຕອກໝົດແຫຼະ ໄມ້ຕອກຂອງນານີ້ກໍຄົບແລ້ວ ມີແຕ່ວ່າລໍຖ້າທາງນ້ອງເພິ່ນ ແລ້ວກໍມີແຕ່ມ້າງຂຶ້ນ ມີແຕ່ຍັງແຕ່ຝາກະຕີຊື່ໆ ພີ່ນ້ອງເນາະ ແລ້ວກະຍັງແຕ່ວົງປະຕູ ເພາະວ່າວົງປະຕູເຮົາກະ ໂຕນີ້ມັນບໍ່ໄດ້ ໂຕນີ້ກະຄືເຫັນໄປ ພາເພິ່ນໄປເບິ່ງໄປ ວົງປະຕູໂຕນີ້ມັນບໍ່ໄດ້ພີ່ນ້ອງເນາະ ຄືເຫັນແລ້ວມັນຫັກ ບ່າວນົງກັບບ່າວເພັດທອງປຶກສາຫາລືກັນ ໂຕນີ້ວົງມັນບໍ່ໄດ້ ເນາະ ຂຶ້ນບໍ່ ຊິຂຶ້ນບໍ່? ກະມັດເອົາຊື່ໆ ພີ່ນ້ອງເອີຍເນາະ ມັນກະບໍ່ມີວົງຫັ້ນນະ ແມ່ນ ເຮືອນເຂົາບໍ່ມີວົງ ບໍ່ມີຫຍັງເນາະ. ນ້ອງໂທຫານ້ອງຊາຍແລ້ວບໍ່? ແລ້ວກໍຊິພະຍາຍາມ ໂທຫາແລ້ວ ລາວວ່າຈັ່ງໃດ? ລາວວ່າຖ້າກ່ອນໃຫ້ເພິ່ນມາ. ອໍ ລາວຊິມາມື້ໃດ? ປະມານຈັກມື້ຊິມາ? ຄັນບໍ່ຮອດມື້ອື່ນກໍມື້ຮືປະມານນັ້ນ ເພາະວ່າ ໂອ້ ແຕ່ເພິ່ນກຽມແລ້ວບໍ່ດຽວນີ້? ກຽມແລ້ວ. ໂອ້ ເສຍເງິນເສຍຄຳນີ້ເນາະ ມາແຕ່ພຸ້ນພີ່ນ້ອງ. ແມ່ນ ເຮົາກໍຊິແປງຊື່ ໆ ປະມານ 5-6 ແສນພຸ້ນແຫຼະ ເປັນລ້ານເດ້. ຄ່າລົດກໍເທົ່າໃດເດ້? ກິນຢາອີກ ບໍ່ຮູ້ ບໍ່ເຄີຍຂີ່ ບໍ່ເຄີຍຂີ່ ເຄີຍຂີ່ບໍ່ລົດເມນີ້? ບໍ່ ບໍ່ເຄີຍຂີ່ຈັກເທື່ອ. ຕະຫຼາດໄດ້ເຄີຍໄປບໍ່? ໄປຕະຫຼາດທ່າແຕງນີ້ ເພິ່ນເຄີຍຢູ່ເທື່ອໜຶ່ງ ເພິ່ນໄປ ເທື່ອດຽວ. ມື້ໜ້າອ້າຍອານົງເພິ່ນຊິພາໄປ ໄປຕະຫຼາດ. ບໍ່ມີລົດໃຫຍ່ ລົດຈັກ ລົດຈັກມັນກໍໄປບໍ່ເປັນ ນ້ອງເປັນຜູ້ຍິງຜູ້ຍາ. ເຮົາກໍໄປທີມງານອັນນັ້ນເລີຍ ມັນບໍ່ຢາກຄືເນາະ. ມັນກໍບໍ່ຄື ອີກຢ່າງອ້າຍອານົງລາວມີເມຍຮັກໄປສອດກັບຜູ້ສາວ ໝູ່ຊິເບິ່ງບໍ່ງາມຫັ້ນນະເນາະ. ເຮົາກໍເວົ້າເລື່ອງນ້ອງນຸ່ງ ໆ ແມ່ນ ເຂົາຄິດຫັ້ນນະ. ແມ່ນ ເຂົາເບິ່ງ ເຮົາກໍບໍ່ ເຮົານີ້ບໍ່ເປັນຫຍັງ ແຕ່ວ່າຜູ້ເບິ່ງຫັ້ນ ຄົນທີ່ເບິ່ງເຂົາວ່າ ໂອ້ຍ ຄືໄປແນວນັ້ນນະ ເຂົາບໍ່ຮູ້ດອກ. ແຕ່ວ່າເຮົານີ້ເປັນ ເພິ່ນວ່າ ຄືວ່າ ຄືບ່າວນຸ່ງກະ ຄືວ່າເປັນນ້ອງຮັກນ້ອງແພງ ພີ່ນ້ອງເອີຍເນາະ ຢູ່ຕົ້ນອົງສົງສານນີ້ແຫຼະ ທີມງານເຮົາມາຊ່ອຍນີ້ແຫຼະ ກໍຢາກຊ່ອຍເຫຼືອນ້ອງ ສົງສານນ້ອງສາວເພິ່ນ. ຈະໄດ້ ກິນເຂົ້າແລ້ວບໍ່? ຫຶ? ກິນແລ້ວບໍ່ເຂົ້າ? ຕອນແລ້ວ ກິນແລ້ວ ຕອນເວັນນີ້ໄດ້ສັງກິນ? ໄດ້ຫຍັງກິນ? ກິນໄຂ່ກັບຜັກກາດ. ໂອເຄ ໄດ້ແລ້ວ ໄດ້ແລ້ວ ກິນໄຂ່ກັບຜັກກາດ. ໂອເຄ ແລ້ວກໍອັນນັ້ນ ອ້າຍໜຸ່ງ ຢາກຖາມເລື່ອງທີ່ນີ້ນະ ເຂົາອະນຸຍາດແລ້ວບໍ່? ທີ່ເຂົາ ຕອນນີ້ເຂົາກໍໃຫ້ຢູ່ຢູ່ ແຕ່ວ່າ ບໍ່ ຊິເຮັດສວນຜັກນີ້ນະ ຊິເຮັດສວນຜັກໃຫ້ນ້ອງນະ. ຈະຊິເຮັດບໍ່? ແມ່ນ ເຮັດທີມງານເຮົານີ້ແຫຼະຊິເຮັດ. ເຂົາໃຫ້ເຮັດ ເຂົາໃຫ້ເຮັດ ແຕ່ບໍ່ມີໄມ້. ບໍ່ມີໄມ້ ພາກັນໄປຕັດເລີຍບັດນີ້. ເບິ່ງກ່ອນ ເບິ່ງແລ້ວເຮືອນແລ້ວຊານພຸ້ນ ເຮົາບໍ່ເຂົ້າເວົ້າຕອນນີ້ ມັນໃຫ້ມັນໄປຕາມຫຼັກຂັ້ນຕອນ ພີ່ນ້ອງເອີຍເນາະ. ແມ່ນ ໂຕນີ້ເຮົາຍັງບໍ່ ມັນບໍ່ທັນເດືອດຮ້ອນປານໃດຫັ້ນນະ ໂຕເຮືອນເດືອດຮ້ອນກ່ອນ ພີ່ນ້ອງເອີຍເນາະ. ໂດຍ ເພິ່ນວ່າມັນ ເພາະວ່າຝົນມັນຊິຮອດລະດູຝົນແລ້ວນີ້ ເຮົາຕ້ອງກະກຽມໂຕເຮືອນຊານບ້ານຊ່ອງນີ້ທີ່ສຳຄັນ. ໂດຍ ກັບເລື່ອງນ້ອງພໍ່ເພິ່ນວ່າປອດໄພຫັ້ນນະ ມັນບໍ່ປອດໄພ ແມ່ນ ອັນນີ້ມັນກໍຫຼາຍໆເທື່ອ ແຮງຕອນນີ້ມີເຄື່ອງເດ້ ເຮົາກໍບໍ່ຮູ້ ເພາະວ່າຕອນນີ້ກໍຄືນ້ອງຫັ້ນແຫຼະ ກໍເຂົາເຫັນໝົດໃນຊ່ອງທາງຢູທູບນີ້ແຫຼະເນາະ. ແມ່ນ ກໍຢ້ານວ່າແນວນັ້ນແນວນີ້ ເພາະມີເຄື່ອງຂອງເດ້ ເຂົ້ານ້ຳຕຳປາ ແມ່ນ ເພິ່ນກໍມີເຂົ້າແດ່ ເຮົາກໍຢ້ານພີ່ນ້ອງເນາະ ກໍເປັນ ແມ່ນ ເພິ່ນວ່າຖືວ່າເປັນຄົນດັງເດ້ຕອນນີ້ ຖືວ່າຄົນດັງນະ ເຂົາເຫັນໝົດແລ້ວນີ້ ທົ່ວເມືອງທົ່ວແຂວງ. ນີ້ນ້ອງຂອງນ້ອງເດີມ ພີ່ນ້ອງເອີຍເນາະ. ໂດຍ ເພິ່ນໂທມາແຕ່ວຽງພຸ້ນ. ໂດຍ ມື້ໃດນ້ອງຊິລົງມາເດ້? ໂອ້ ຄາວຽກບໍ່ມື້ນີ້? ກໍຢາກໃຫ້ມາເລີຍຫັ້ນແຫຼະ ແຕ່ວ່າມາເຮີໄດ້ຢູ່ ກໍແລ້ວແຕ່ເຈົ້າສະດວກສະບາຍດອກ ເພາະວ່າເຮົາກໍບໍ່ໄດ້ນັ້ນ ຢ້ານຫັ້ນນະ ບໍ່ໃຫ້ເມືອ ກໍຫ່າງມັນກໍ ບໍ່ຮອດເດືອນໜຶ່ງ. ແຕ່ວ່າມື້ຮືໄດ້ມາເນາະ ເນາະ. ມື້ຮືໄດ້ມາ ມື້ຮືພຸ້ນເດ້ພີ່ນ້ອງເອີຍ ແຕ່ວ່າ ຈະເປັນທີມງານເຮົາໄດ້ຖ້າຄືເກົ່າອີກ. ກໍໄດ້ຖ້າ ໂດຍ ໂດຍ ໂອເຄ ໂອເຄ ເອົາ ໂດຍ ຄືນນີ້ ແມ່ນ ງານເຮືອນອ້າຍນ້ອຍຫັ້ນ ແມ່ນ ໃຫ້ມັນແລ້ວກ່ອນ ເຮັດຈົນໝົດຄືນພີ່ນ້ອງເອີຍ ເຂົາເຮັດເຮືອນເຂົາກໍງານ ແມ່ນ ບາດຊິຂຶ້ນກໍງານ ແມ່ນ ໂອ້ ຫຼາຍຢ່າງນີ້ ເສຍຫຼາຍຢ່າງເນາະ ເສຍຫຼາຍຢ່າງ ບັດຂຶ້ນເຮືອນນີ້ແຮງໄດ້ເສຍ ໄດ້ຂ້າສັດອີກເດ້ ຂ້າສັດ ຫຼາຍຢ່າງ ໂອ້ ພີ່ນ້ອງເອີຍເນາະ ທາງ FC ແຫຼະ ຂອບຂອບໃຈຫຼາຍເນາະ ທີ່ເຂົ້າມາຕິດຕາມພີ່ນ້ອງເອີຍເນາະ ແລ້ວກໍຮັບຊົມແຕ່ຕົ້ນຈົນຈົບຄລິບ ພໍ່ແມ່ພີ່ນ້ອງເອີຍເນາະ ທ້າຍສຸດນີ້ ບ່າວນົງກໍຂໍຂອບໃຈຜູ້ໃຫຍ່ໃຈດີໃຈບຸນທຸກໆທ່ານເນາະ ທາງຕ່າງປະເທດ ຫຼືວ່າທາງພໍ່ແມ່ທີ່ສະໜັບສະໜູນຂຶ້ນມາ ທາງບ່າວນົງ ແລະກໍບ່າວເຕັງທອງ ແລະກໍທາງນ້ອງເດີມ ແລະກໍອ້າຍນ້ອຍ ພີ່ນ້ອງເອີຍເນາະ ທີມງານເຮົາແຫຼະ ກໍຂໍຂອບໃຈຫຼາຍເດີເນາະ ເວົ້າແຮງໂລດ ບໍ່ໄດ້ຍິນເດ້ ໃຈຫຼາຍໆເດີ ຜູ້ໃຫຍ່ໃຈບຸນ ແລ້ວກໍຄືຜູ້ໃຫຍ່ໃຈດີ ແລ້ວກໍທີ່ຊ່ອຍນ້ອງເດີມອອກມາຈາກຄວາມທຸກຍາກລຳບາກລຳບົນ ຂໍໃຫ້ເພິ່ນໂຊກດີມີແຮງ ໂດຍ ໃຫ້ລ່ຳໃຫ້ລວຍ ໂດຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໂດຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ໂດຍ ສາທຸ ໂດຍ ມື້ນີ້ບໍ່ໄດ້ເຮັດພີ່ນ້ອງເອີຍ ກໍຄືເວົ້າຫັ້ນແຫຼະວ່າເນາະ ຫຍັບມານຳບໍ່ທັນ ວຽງແບະເລີຍ ໄປໂຈກເຂົ້າແບກ ເປີດປະຕູດີເດ້ ບອກຈິບເອີຍ ເພື່ອຊິໃຫ້ນ້ອງໂຈກ ໂອ້ ໜັກເດ້ ກິນແລ້ວບໍ່ເຂົ້າແລງ? ໄດ້ໄມ້ຊິລຽນບໍ່? ມີຫຍັງນ້ອງຊິເວົ້າ? ຢາກຈະບອກວ່າ ນ້ອງມີຂ່າວດີຊິມາບອກທຸກຄົນ FC ໂດຍ ບ່າວຈຽບ ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດໃດໆ ຢ່າຫົວ ຢ່າຫົວ ເວົ້າເລີຍ. ມີຫຍັງ? ເຈົ້າຂອງດິນເພິ່ນວ່າຊິໃຫ້ນ້ອງເດີມເນາະ. ໂດຍ ໂອ້ ເພິ່ນວ່າຊິເອົາດິນໃຫ້ນີ້ບໍ່? ແມ່ນ. ແຕ່ກ່ອນນີ້ ບໍ່ແມ່ນດິນນ້ອງແມ່ນບໍ່? ແມ່ນ ດິນ ແຕ່ວ່າເຈົ້າຂອງດິນເພິ່ນມາບອກເມື່ອກີ້ນີ້ບໍ່? ແມ່ນ ເພິ່ນ ເພິ່ນ ຂ້ອຍກັບນ້ອງສາວ. ໂອ້ ສະແດງວ່ານີ້ ເພິ່ນເອົາໃຫ້ເລີຍເນາະ ເຮົາຢາກເຮັດຫຍັງເຮັດຫຍັງນະ ກໍເປັນສິດຂອງເຮົາແມ່ນບໍ່? ແມ່ນ. ໂອ້ ສຸດຍອດ ສຸດຍອດ ນັບຖືນ້ຳໃຈອ້າຍອີ່ຫຼີ. ເຮືອນລາວຢູ່ໃສ? ນີ້ບໍ່? ເຮືອນຫຼັງສີແດງນີ້ບໍ່? ໂອ້ ໂອເຄ ໂອເຄ ດີໃຈນຳ ດີໃຈນຳເນາະ ຄັກຫຼາຍ ຄັກຫຼາຍ. ທີມງານເຮົາກໍຊິປ່ຽນແຜນແລ້ວບັດນີ້ ທຳອິດວ່າຊິອັນນັ້ນ ສັງກະສີຊື່ໆ ແລ້ວກໍນີ້ ແອມອັນນີ້ນີ້ ແຕ່ວ່າກໍຊິປ່ຽນແຜນ ບາງທີອ້າຍຕຽງທອງໄດ້ຮູ້ຂ່າວ ບາງທີລາວກໍຊິວ່າໃໝ່ ອັນນີ້ກໍບໍ່ຮູ້ເທື່ອເນາະ. ແຕ່ວ່າຄັກຫຼາຍ ມີແຕ່ອັນນີ້ກໍບໍ່ໄດ້ຂໍແລ້ວບັດນີ້ ນີ້ ນ້ອງຮູ້ວ່າເຂົາຊິໃຫ້ສ່ຳໃດ? ຍັງບໍ່ຮູ້. ຍັງບໍ່ຮູ້ບໍ່ ວ່າເຂົາແທກສ່ຳໃດສ່ຳໃດຫັ້ນນະ ບໍ່ຮູ້ບໍ່? ຍັງບໍ່ທັນໄດ້ຮູ້. ມີແຕ່ວ່າເຂົາຊິເອົາດິນໃຫ້ເນາະ. ແມ່ນ. ຝາກຂອບໃຈອ້າຍເພິ່ນແດ່ ຜູ້ເອົາດິນໃຫ້ນະ ບາງທີລາວໄດ້ເບິ່ງຄລິບອີ່ຫຍັງນະ. ໃຈບຸນເນາະ ທີ່ຢູ່ໃນບ້ານນີ້ແຫຼະ ຜູ້ໃຈບຸນຢູ່ໃນບ້ານຂອງນ້ອງດື່ມເອງເນາະ. ໂດຍ. ຈະບອກ ເວົ້າດັງໆ ໃຫ້ເຮັດວຽກອີ່ສັງ ໃຫ້ເກີດໃຫ້ຂຶ້ນ ໃຫ້ເກີດໃຫ້ເງີຍ. ໂດຍ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ໂດຍ ໂດຍ. ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສາທຸ. ສາທຸ. ຄັກຫຼາຍ ຄັກຫຼາຍ. ປະມານນີ້ແຫຼະພີ່ນ້ອງ ນ້ອງເພິ່ນມາແຈ້ງຂ່າວດີໃຫ້ບ່າວເຈັບໄດ້ຮູ້ເນາະ ແລ້ວກະບ່າວເຈັບຊິນຳຂ່າວດີຫັ້ນໄປຝາກອ້າຍຕຽງທອງເພິ່ນເນາະ ເພິ່ນຊິວ່າຈັ່ງໃດກໍແລ້ວແຕ່ເພິ່ນເນາະ. ເອົາ ປະມານນີ້ແຫຼະພີ່ນ້ອງ ກະຊິກັບກ່ອນເນາະ. ເອົາໄວ້ເຈີກັນອີພີໜ້າພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີ. ກັບກ່ອນ ມັນໄກຫຼາຍ. ປະມານນີ້ເລີຍພີ່ນ້ອງ. ທາງນັ້ນກໍກຳລັງກໍ່ສ້າງພີ່ນ້ອງ.